ກໍເປັນການຮັກສາ. ພິທີເປີດໂຮງງານຜະລິດໝໍ້ແປງລາວພັດທະນາກິດ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ທີ່ບ້ານສະພັງຄະນົງ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມ ແລະ ຕັດແຖບຜ້າໂດຍທ່ານ ສິລິວົງ ດາລາວົງ ລັດຖະມົນຕີວ່າການກະຊວງພະລັງງານ ແລະ ບໍ່ແຮ່, ທ່ານ ດຣ. ນາມ ວິຍະເກດ ລັດຖະມົນຕີວ່າການກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຄຳມະນີ ອິນທິລາດ ລັດຖະມົນຕີຊ່ວຍວ່າການກະຊວງພະລັງງານ ແລະ ບໍ່ແຮ່ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດໂຮງງານໃນຄັ້ງນີ້ແມ່ນເພື່ອສະໜອງໝໍ້ໄຟຟ້າໃຫ້ຜູ້ຊົມໃຊ້ທັງພາຍໃນ ແລະ ຕ່າງປະເທດ, ໃຫ້ການບໍລິການກວດສອບຄຸນນະພາບ ແລະ ມາດຕະຖານຂອງໝໍ້ແປງ, ໃຫ້ການບໍລິການບຳລຸງຮັກສາ ແລະ ສ້ອມແປງໝໍ້ໄຟຟ້າຕາມມາດຕະຖານສາກົນ, ໂດຍການຮ່ວມມືລະຫວ່າງບໍລິສັດໄຊທອນການໄຟຟ້າຈຳກັດ, ບໍລິສັດໄທພັດທະນາກິດໝໍ້ແປງໄຟຟ້າຈຳກັດ ແລະ ບໍລິສັດແກ່ນທອງວິສະວະກຳຈຳກັດ. ໂຮງງານດັ່ງກ່າວນີ້ມີກຳລັງການຜະລິດ 2,000 ໜ່ວຍຕໍ່ປີ, ເຊິ່ງມີຂະໜາດແຕ່ 10 ກິໂລວັດອຳແປ ຫາ 3,000 ກິໂລວັດອຳແປ. ພ້ອມນີ້, ທາງໂຮງງານຍັງຮັບປະກັນການຊົມໃຊ້ຜະລິດຕະພັນຂອງໂຮງງານດັ່ງກ່າວເຖິງ 3 ປີຕື່ມອີກ.